ສະບາຍດີ, ພົບກັບຂ້າພະເຈົ້າໃນຊ່ອງບົວໄສຟິດຊິງ. ມື້ນີ້ອອກໝາຍຫຼິ້ນປາຕອງຕາມເຄີຍເນາະ, ຂອບເຂດໝາຍເກົ່າໝາຍເດີມ ເຂດບ້ານດອນແດງພີ້ແຫຼະ. ທ່າມກາງອາກາດກໍຖືວ່າດີສົມຄວນເນາະ, ແດດໆ ແດ່ ຕອນເຊົ້າຊິເຢັນໆ. ມື້ນີ້ຈະເນັ່ງປະມານ 200 ໝາກ, ເດີນສາຍດຽວຄືເກົ່າຫັ້ນແຫຼະ. ບໍ່ຈັກວ່າຊິມີໂຕຫຼືບໍ່ເນາະ, ດຽວນີ້ປະມານ 9 ໂມງ. ເນັ່ງພຽກຈັກສາມພຽກກໍຊິຕົກ ພຽກໜຶ່ງປະມານ 70 ໝາກ, ເອົາຍາວໄດ້ເລັກນ້ອຍ. ຕອນແລງຈຶ່ງມາລຸ້ນກັນລອບທຳອິດປະມານຈັກ 8-9 ໂມງກາງຄືນ ຢາມຖ້ຽວໜຶ່ງເນາະ. ເອົາ ລົງເຮືອກັນເລີຍ. ມາ ມາລຸ້ນນຳກັນພຽກທຳອິດພີ່ນ້ອງ, ຖືກບໍ່ຫຼືບໍ່? ເມື່ອຄືນນີ້ຖືວ່າຄົນກວນຫຼາຍເນາະ, ບໍ່ມີເລີຍ ບໍ່ມີຕົວຖືກເລີຍ. ໜຶ່ງມາກໍຢາມມອງໝົດຄືນເນາະ, ທີມງານໃສ່ມອງ ຖືວ່າບໍ່ຖືກເລີຍ. ເບິ່ງຮອບເຊົ້າ ແລ້ວກໍວານນີ້ເກາະພຽກດຽວ ພຽກຍາວເນາະ, ໃສ່ເບັດປະມານ 40 ກວ່າໝາກ. ຊິມີຕົວຖືກຫຼືບໍ່? ເອົາ ເຫັນພຽກຈົມໆ ຈົມລາບໍ່? ແຕ່ເມື່ອຄືນນີ້ບໍ່ມີຈັກແຕ້ມເລີຍ, ຄົນລົບກວນຫຼາຍໂພດ. ໃສ່ມອງຕັດເບັດພຽກ. ຄາເບັດໄປເລີຍເນາະ, ການໃຫ້ກຽດກັນ. ເອົາ ບໍ່ວ່າກັນ, ເຮັດໄດ້ຊົມເຊີຍນຳ. ມີອາການບຸຍໆ ທາງໜ້າ ຄືຊິຖືກ. ແນ່ ຖືກອີ່ຫຼີ. ປາຫຍັງ ເບິ່ງດູ. ໂອ້ ປາຕອງ ປາຕອງ ພີ່ນ້ອງ ຖືກແລ້ວ. ວ່າມັນບໍ່ຖືກ, ເມື່ອຄືນນີ້ບໍ່ໄດ້ຈັກໂຕ. ໂອ້ ໃສ່ພຽກເນາະ, ໃສ່ພຽກ ພຽກໃກ້ໆ ກັບ ໃສ່ມອງໃກ້ໆ ກັບພຽກ ບໍ່ກິນເລີຍເນາະ. ເອົາ ຕອນເຊົ້າກະໂດດໆ ແຕ້ມໜຶ່ງ ອາດຈະບໍ່ໃຫຍ່. ຮຶບ ປະມານຈັກໂລ 2 ໂລ 3 ເນາະ, ແຕ້ມທຳອິດ. ເອົາ ລຸ້ນຕໍ່ພີ່ນ້ອງ, ຕໍ່ໆ ກັນຫັ້ນແຫຼະ. ພຽກຊິປຽກໆ ມີຕົວຖືກບໍ່? ປົກກະຕິມັນມີຕົວຖືກ ພຽກປຽກ. ພຽກຊິປຽກໆ ບໍ່ຈົມ. ມີສະໜົມສະແໜ. ຢູ່ຕິ່ງ ຢູ່ຕິ່ງ ກະແດບ ກະແດບ ຄ່ອຍໆ ປາເຫຍື່ອ. ໂອ້ຍ ປາເຫຍື່ອຕິ ຕິ່ງທາງນີ້. ມາລຸ້ນນຳກັນ. ຈົມໆ ຖືກປາ. ໂອ້ ຖືກອີ່ຫຼີ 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 ປາຕອງ ປາຕອງ ຖືກແລ້ວ. ແຕ້ມທີສອງມາແລ້ວພີ່ນ້ອງ ພີ່ນ້ອງປ້ອງປາຍ. ໃຫຍ່ປານໃດ? ຕົວນີ້ເອົາໃຫຍ່ ອຶບ ແນ່ ເຂົ້າແລ້ວ. ໂອ້ ຕົວນີ້ປະມານ 2 ໂລນະ ຕົວນີ້ນະເນາະ, ໄດ້ລະ 2 ໂລ ຕົວນີ້ 2 ໂລເກີນ ເກີນ ຕົວສວຍ. ເກີນອີ່ຫຼີ ຕົວສວຍ. ເມື່ອຄືນນີ້ຫຼຸດຕົວໜຶ່ງເນາະ, ອາການວ່າຫຼຸດ ຫຼືວ່າມີຂະໂມຍບໍ່? ຄືນນີ້ວ່າຫຼຸດ. ແຕ້ມທີສອງ. ໂອ້ 2 ໂລຕົວນີ້ ປະມານ 2 ໂລ. ເອົາ ລຸ້ນໆ ໄປນຳກັນພີ່ນ້ອງ, ເບັດ 40 ປາຍໝາກ ມັນຊິມີຈັກໂຕຖືກ. ໂອ້ ລຸ້ນນຳກັນອີກພີ່ນ້ອງ, ຕໍ່ອີກ ພຽກທາງໜ້າຈົມ ຊິສະໜົມຂຶ້ນ. ປົກກະຕິມີຕົວຖືກ. ພຽກຕິດກະແດບກະແດບຢູ່. ມັນໂຕ ປາຫຍັງ? ປາກະຕອງບໍ່ ຫຼືວ່າປາສູດ? ເບິ່ງນີ້ອາດບໍ່ແມ່ນປາສູດ ເພາະວ່າຂີ້ຈອກຂຶ້ນຂຽກຫຼາຍອີ່ຫຼີ. ອາດຈະແມ່ນປາຕອງເນາະ. ປາຫຍັງໄປລຸ້ນນຳກັນ. ນີ້ທາງໜ້ານີ້ ໄກໆນີ້. ລຸ້ນນຳກັນ ລຸ້ນນຳກັນພີ່ນ້ອງ. ໂອ້ ມັນຖືກຫຼັງທຳອິດວະ ຮູດໄປແລ້ວບໍ່ນີ້. ນຳກັນພີ່ນ້ອງ. ໂອ້ ຖືກຫຼັງນັ້ນພຸ້ນ ຫຼັງໃດ? ໂອ້ ພີ້ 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 ຫຼັງນີ້ ຫຼັງນີ້ ປາປະເລີ ປາປະຊັງ. ປຽກຈົມເປັນໜ້າ ໜ້າເປັນຫ້ອງແທ້. ເອີ ປາຕອງ ປາຕອງ. ພີ່ນ້ອງປ້ອງປາຍ ແຕ້ມທີສາມກຳລັງເລີ່ມມາ ແຕ້ມທີສາມກຳລັງເລີ່ມມາ. ອຶບ ໂອ້ ນີ້ກໍປະມານໂລເຄິ່ງເນາະ ໄດ້ໂລເຄິ່ງໂຕນີ້. ໂອ້ ເກີນອີກ ອັນນີ້ກໍເກີນ ສອງໂຕຖືວ່າເກີນໝົດເນາະ. ເກາະເພດານເຫືອກ. ຮຶບ ແຕ້ມທີສາມມາແລ້ວ ກໍມີໄຊດຽວເນາະ ໂລ 6 ໂລ 7 ປະມານນັ້ນ. ຕົວນີ້ອາດຈະນ້ອຍ ປະມານໂລ ນ້ອຍກໍບໍ່ຫຼຸດໂລ 5 ປະມານແຖວໆນັ້ນ ໂລ 5 ໂລ 6. ແຕ້ມທີສາມ ສາມມາແລ້ວ ແຕ້ມທີສາມ. ໄປລຸ້ນນຳກັນອີກພີ່ນ້ອງ. ແມ່ນຄືສັງກະແດບກະແດບຢູ່ແຈພຸ້ນ ໂກກເບັດ ປາຖືກເດ້ເນາະ ຄືສັງ. ສັງວະ ແຄ່ວະ. ສັງ ປາສັງ ເຫັນບໍ່ພຸ້ນ ຂີ້ລະງາງລະງາງ ປາຫຍັງ ປາສູດຫວາ ດຳຄະລືຄະລືເຈໆ ເຫັນບໍ່ພຸ້ນ ສູດພຽກ. ເມື່ອຄືນນີ້ມັນຫຼຸດ ຫຼັງນັ້ນມັນຫຼຸດ ເມື່ອຄືນ ຖືກສັງດຳຄະມີຄະມີ ແງະແງະຢູ່ນີ້ ພຸ້ນ ຖືກສັງ ປາບໍ່ ປາຫຍັງ ໄມ້ ເບິ່ງຄືແຄ່ ເອີ ບໍ່ແມ່ນ. ປາຫຍັງແທ້ເນາະ ປາຫຍັງພີ່ນ້ອງ ຫຼັງສຸດທ້າຍ ກະແດບກະແດບ ເປັນຫຍັງກະແດບກະແດບລະຜູ້ ປາສັງ ຖືກເບັດ ປາຖືກເບັດ ຊິເປັນປາຫຍັງຄືບໍ່ຜູ້ລະ ຜູ້ລະງ່າງ ປາສັງ ນີ້ ໂອ້ຍ ປາຕອງ. ໂອ້ຍ ເປັນຕາຕື່ນ ມັນຄືດຳຄືລືຄືລື ຜູ້ລະງ່າງລະງ່າງ ຢ້ານວ່າແຄ່ກິນຊັ້ນດອກ. ໂອ້ຍ ປາຕອງ ເປັນຕາຕື່ນເນາະ ດຳຄືລືຄືລືຢູ່. ອຶບ ຖືກແຕ້ມທີສີ່ເນາະ. ແຕ້ມທີສີ່ ແຕ້ມທີສີ່ມາແລ້ວພີ່ນ້ອງ ເບັດ 40 ປາຍກໍມາກ. ເມື່ອຄືນວ່າມັນຫຼຸດຫຼັງນີ້ ໂອ້ໂຫ ຫຼັງນີ້ມັນຫຼຸດກິນຄືນ. ຈຸດພິເສດຫຼັງໃດຖ້າວ່າມັນຫຼຸດ ແລ້ວມັນຈະມາກິນຄືນອີກ. ໂອ້ ກໍລະດັບດຽວເນາະ ໂລ 8 ໂລ 9 ຫຼືວ່າ ບໍ່ຮອດ 2 ໂລ. ທາງໜ້າຖືກອີກໂຕໜຶ່ງ ທາງໜ້າຖືກອີກໂຕໜຶ່ງ ພີ່ນ້ອງ ຖືກອີກໂຕໜຶ່ງແລ້ວທາງໜ້າພຸ້ນ. ວ່າຊິຕຶກຊະໂດຢູ່ນີ້ ບໍ່ໄດ້ຕຶກແລ້ວນີ້. ຫາເອົາປາກ່ອນ ເອົາປາກ່ອນພີ່ນ້ອງ. ຖືກທາງໜ້າມັນກະແດບກະແດບ ເຫັນບໍ່? ຫຼັກຕໍ່ໄປຖືກແລ້ວ. ຊິຫຼິ້ນປາໂດຢູ່ນີ້ ສ່ອງປາໂດຢູ່ນີ້. ແນ່ ໂອ້ ຖືກສອງໂຕຫຼຽນ ຖືກສອງໂຕຫຼຽນ ສອງໂຕຫຼຽນເລີຍ ສອງໂຕຫຼຽນຫຼັງເລີຍ. ໂອ້ ໃສ່ມານີ້ຫຼາຍ ຫຼາຍຄັ້ງແລ້ວ ຫາກໍມີຊຸດດຽວນີ້ ໃສ່ຖືກສອງໂຕຫຼຽນ. ສອງໂຕຫຼຽນເລີຍ. ຫຼັງກົກນີ້ບໍ່ຖືກຫວາ ຖືກຫຼັງນີ້ເປັນສາມໂຕຫຼຽນເລີຍ. ຖືກຕິບໍ່? ເອົາ ບໍ່ຖືກ. ນີ້ສອງໂຕຫຼຽນທາງໜ້າພີ່ ພີ່ນ້ອງ ສອງໂຕຫຼຽນເລີຍ. ໂຊກ ໂຊກ ໝານ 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 ໝານ. ແລ້ວນີ້ບໍ່ໄດ້ໃສ່ ໃສ່ແຕ່ເຫິງ. ໂອ້ໂຫ ໜຶ່ງແຕ້ມ ໜຶ່ງແຕ້ມ ມາແລ້ວ ແຕ້ມທີຫ້າ ແຕ້ມທີຫ້າມາແລ້ວ. ແຕ້ມທີສີ່ບໍ່ ແຕ້ມທີຫ້າ ແຕ້ມທີຫ້າເນາະ. ໜຶ່ງ ສອງ ສາມ ສີ່ບໍ່ ຫຼື ຫ້າ ແຕ້ມທີຫ້າ. ສອງຫຼັງຫຼຽນ ຫ້າ ມາແລ້ວພີ່ນ້ອງ. ເອົາ ຕັກຕໍ່ ຕັກຕໍ່ ໃກ້ໆນີ້ອີກໂຕໜຶ່ງ. ສອງຫຼັງຫຼຽນເລີຍ. ໂອ້ຍ ເກາະໝິ່ນໂຕນີ້ ໂຕດີນເມື່ອກີ້ນີ້ແຫຼະ ເກາະໝິ່ນ. ແຕ້ມທີຫົກ. ໂອ້ ບັກນີ້ 2 ໂລອັບ 2 ໂລບັກນີ້. ແຕ້ມທີຫົກເນາະ ພີ່ນ້ອງປ້ອງປາຍ. ໂຕນີ້ເກືອບເຂົ້າ 2 ໂລ. ໂອ້ ໄດ້ລະ 2 ໂລພຸ້ນ. ແຕ້ມທີຫົກ ເບັດ 40 ປາຍກໍມາ. ຜົນງານມາຄັ້ງນີ້ ໃສ່ເຜືອກປະມານ 130 ດວງເນາະ ສອງຄືນ ພໍດີໄດ້ຄືນລະຫົກໂຕ. ສອງຄືນກໍ 12 ໂຕ. ຕາຍໄປແດ່ ບໍ່ໄດ້ເອົາມາຂັງເນາະ. ລວມປະມານ 18 19 ໂລ ບໍ່ເຖິງ 20 ຢູ່ຈັກໜ້ອຍ. ຢ່າລືມຕິດຕາມຜົນງານຂອງຂ້າພະເຈົ້າດ້ວຍ ຂໍຂອບໃຈ.